ນີ້ນະ ຢາກເອົາເລື່ອງເອົາລາວກັບຂ້ອຍນີ້. ພີ່ຊ່າງມັນເປັນວ່ານີ້. ບໍ່ພໍ່ໃຫຍ່ ອັນນີ້ຖືວ່າປະກັນບໍ່? ບໍ່ໄດ້ໄໝບໍ່ໄດ້ຫຍັງກັນເນາະ ມີແຕ່ສົ່ງເງິນຄ່າດອງເນາະ. ໄປເວົ້ານີ້ລະ ບັດຊິໄໝ ບໍ່ ຂ້ອຍບໍ່ໄໝນະ. ຢາກເປັນໃດກໍເປັນນະ. ໂອ້ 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 ຂ້ອຍບໍ່ບາບບໍ່ໄໝຜູ້ໃດດອກ. ຂອງເຮົາບໍ່ໄດ້ຜິດບໍ່ໄດ້ຫຍັງເນາະພໍ່ໃຫຍ່ເນາະ. ຂ້ອຍກໍບໍ່ໄດ້ຜິດ ຂ້ອຍບໍ່ໄດ້ດ່າລູກຕີເມຍ. ທີ່ນັ້ນພຽງອີກ ທີ່ນັ້ນແຫຼະ ຂ້ອຍຊິໄປນຳເບິ່ງໃນຖຽງຊຸດນີ້ແຫຼະ. ຢູ່ກໍບໍ່ຢູ່ບ່ອນອື່ນ ຫຼືວ່າຊິໄປໃສ ຊິເຂົ້າບ້ານພຸ້ນບໍ່? ເຂົ້າບ້ານກໍຊິໄປນອນເຮືອນໃຜ ກໍບໍ່ນອນຢູ່ເຮືອນນ້ອງຂ້ອຍ. ໂອ້ ຫຼືວ່າມີໝູ່ມີຄູ່ບໍ່? ຫາກມີຢູ່ເດ້ເອື້ອຍນ້ອງ ອັນເຂົາມັນລຶ້ງນະ. ໂອ້ ຢ້ານມັນໄປຂໍນອນຢູ່ບ່ອນມັນລຶ້ງຫັ້ນ ບໍ່ຈັກແຫຼະ. ເຮືອນພວກຊອຍນີ້ ເຮືອນເຂົາອັນເມຍບັກດອນຫັ້ນແຫຼະ. ນັ້ນແຫຼະ ບ່ອນມັນລຶ້ງ ລຶ້ງ ມັນມາຕັ້ງແຕ່ຄາວນັ້ນພຸ້ນ. ເປັນແນວໃດພໍ່ໃຫຍ່ ເສຍມົກເສຍໃຈຢູ່ບໍ່ພໍ່ໃຫຍ່? ເປັນແນວນີ້ບໍ່ ເສຍມົກເສຍໃຈຢູ່ບໍ່? ກໍບໍ່ວ່າເສຍໃຈ ຂ້ອຍກໍບໍ່ໄດ້ ຂອງຂ້ອຍບໍ່ໄດ້ຮ້າຍມັນ. ບໍ່ເສຍມົກເສຍໃຈຫຍັງດອກ. ກໍຊິເສຍໃຈແດ່ແຫຼະເນາະພໍ່ໃຫຍ່ເນາະ. ຫາກໍໄດ້ເນາະພໍ່ໃຫຍ່ເນາະ. ແລ້ວກໍເມືອ ເທົ່ານັ້ນແຫຼະ ຂ້ອຍກໍຫ້າມບໍ່ໄດ້. ລາງເທື່ອມັນຢູ່ນຳໄປຕໍ່ໄປ ມັນກໍຊິເອົາໂທດເອົາໜີ້ກັບຂ້ອຍໜັກໜາເຂົ້າໄປແຫຼະ. ດຽວນີ້ນະ ເມື່ອເວົ້າກັນມື້ອື່ນນີ້ ມັນຈຳເປັນແລ້ວ ເປັນແນວໃດກໍຢ່າ ຖ້າເປັນແບບນີ້ນັ້ນ ຂ້ອຍກໍຊິໄປຫາເອົາໃໝ່. ໂອ້ ເທົ່ານັ້ນແຫຼະ ຈຳເປັນແຫຼະ. ລູກຂ້ອຍກໍຊິມາໃນເດືອນນີ້ນະ. ລູກ ເອົ້າ ລູກພໍ່ໃຫຍ່ນີ້ບໍ່ພໍ່ໃຫຍ່? ລູກຜູ້ໄປອັນນັ້ນແຫຼະ ໄປຜູກແຂນຊຸດນັ້ນແຫຼະ. ຊິມາພີ້ບໍ່? ມັນຕັດບັກທຸລຽນມັນແລ້ວ ມັນຊິມາບາດນີ້ນະ. ນີ້ນະ ຊິມາຢູ່ບ້ານພຸ້ນບໍ່ພໍ່ໃຫຍ່ ຫຼືວ່າມາພີ້? ມັນຊິມາຢູ່ບ້ານແລ້ວ ຂ້ອຍຊິເອົາມາຢູ່ພີ້ ມາຢູ່ນຳຂ້ອຍພີ້. ເທິງຜົວເທິງເມຍບໍ່ພໍ່ໃຫຍ່? ໂຢ ເອົາມາເບິດແລ້ວເວົ້າ. ໂອ້ ຂອງແນວເຂົາບໍ່ໄດ້ປະກັນ. ຢ່າມາແຕ່ມັນກໍມາບໍ່ເປັນແລ້ວ ບາດນີ້ກໍເນາະ ເມຍມັນບໍ່ມານຳ. ຜົວມາກໍເມຍກໍມານຳແຫຼະເນາະພໍ່ໃຫຍ່. ແມ່ນຂອງພໍ່ໃຫຍ່ແຫຼະເນາະ. ອັນນັ້ນນະ. ງົວຈັ່ງເຂົ້າຄອກເນາະ. ພໍ່ໃຫຍ່ເອົາເຂົ້າເອງບໍ່ພໍ່ໃຫຍ່ນີ້ ຫຼືມັນມາເອງ? ອັນໃດ? ງົວ. ເອົາ ກໍເອົາເຂົ້າເອງນັ້ນແຫຼ້ວ. ຮອດມັນບໍ່ບາຍຮອດຫົວມື້ນີ້ນະ. ຮ້ອງຢູ່ ໝູ່ມັນກໍບໍ່ໄດ້ໃກ້ ບໍ່ໄດ້ທັດ ບໍ່ໄດ້ເຮັດຫຍັງ. ບໍ່ຍ້າຍບໍ່ຫຍັງເລີຍເນາະ. ເບິດຫັ້ນກໍລົງມານີ້ ກໍໄປນອນຢູ່ໃນອູ່ຫັ້ນ ອອກແຕ່ອູ່ນັ້ນກໍໄປຖຽງນັ້ນ ຖຽງຫຼານຂ້ອຍນະ. ນັ້ນຫຍັງອີກ? ຈິດໃຈເນາະ. ຄົນໃຈຮ້ອນເນາະ ພໍ່ໃຫຍ່ເນາະ. ຂ້ອຍຊິໄປນຳເບິ່ງຖຽງນັ້ນແຫຼະດຽວນີ້ນະ. ເວົ້າແລ້ວເອີຍ ບໍ່ນັ້ນເນາະ ນຳ ມາມື້ນັ້ນຄືວ່າເວົ້າດີເວົ້າອ່ອຍໆ ມາບັດນີ້ພັດບໍ່ເຂົ້າໃຈກັນ. ໂອ້ຍ ຂ້ອຍກໍວ່າເມຍຜູ້ນີ້ແຫຼະໄຄແດ່. ຕາມເບິ່ງກໍເບົາໄປນຳແດ່. ແຕ່ຂ້າມານີ້ກໍດີ ເບົາຫຍັງ ເຮັດວຽກເຮັດງານ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນກໍມີແຕ່ມັນຫັ້ນແຫຼະເຮັດ. ເກັ່ງວຽກເຮືອນຄົວເຮືອນຊານເນາະພໍ່ໃຫຍ່ເນາະ. ເຮັດເຮືອນອັນນັ້ນ. ຄັບ ມັນປູກຝັງນັ້ນກໍມີແຕ່ຂ້ອຍເບິດດອກ ປູກຜັກປູກຫຍ້າ ຫວ່ານຜັກຫວ່ານຫຍ້າ ປູກສວນປູກຫຍັງມີແຕ່ຂ້ອຍ ຂ້ອຍບໍ່ຢາກນິ່ງນະ ຄັນເວົ້າແລ້ວເວົ້າຫຼາຍ. ແມ່ນແລ້ວພໍ່ໃຫຍ່ ລາວກໍເວົ້າເອງລາວ ແລ້ວລາວວ່າ ຂ້ອຍບໍ່ໄດ້ເຮັດ ມີແຕ່ລາວເຮັດ. ກໍເຮົາບໍ່ເຮັດກໍຈັກຊິເຮັດໃດ ຂ້ອຍປາກົດການເບິ່ງໃນໃຈຂ້ອຍນີ້ບໍ່ຢາກເຮັດນະ ຂອງມາກະວ່າບໍ່ຢູ່ນະດຽວນີ້ນະ. ບໍ່ເຮັດຫຍັງ ເຮັດມ້ຽນໃຫ້ຜູ້ໃດກິນ. ເພາະມັນຊູບໍ່ໄດ້ ບໍ່ຊິບໍ່ຢູ່ຢູ່. ພໍ່ໃຫຍ່ກິນເຂົ້າ ແລ້ວບໍ່? ເສື້ອຜ້ານີ້ກໍມັນບໍ່ໄດ້ຖືມານີ້. ພໍ່ໃຫຍ່ກິນເຂົ້າແລ້ວບໍ່? ດຽວນີ້ ກິນແລ້ວບໍ່? ບໍ່ ບໍ່ທັນໄດ້ກິນ. ອໍ ເຂົ້າແລງນີ້ບໍ່ທັນກິນ ຂອງມັນທັນໄດ້ຄ່ຳນະ. ຈ້ຳຈຸຈ້ຳແຈ່ວແລ້ວເນາະພໍ່ໃຫຍ່ເນາະ. ຂ້ອຍຕົ້ມເຫັດ ເຫັດ ເຫັດອັນ ເອົາຕົວນັ້ນແຫຼະເອົາມາໃຫ້ຂ້ອຍ. ເຫັດປວກບໍ່ພໍ່ໃຫຍ່? ເຫັດ ບໍ່ ເຫັດເຜິ້ງ. ເຫັດເຜິ້ງ ເຫັດລະໂງກເນາະ. ຫຼາຍອີ່ຫຼີພໍ່ໃຫຍ່ ແຖວທາງອັນນັ້ນກໍໄດ້ ເຫັນໄດ້ບັກແພງ. ກໍຫຼາຍນັ້ນແຫຼະ ເຂົາ ລະດັບເປັນແສນ. ໂອ້ ແພງພຸ້ນແຫຼະວະ. ຄືຫວ່າງບ້ານອັນນັ້ນໂຕເຂົາເວົ້າໄຄຢູ່ ກະຕ່ານ້ອຍໜຶ່ງ 40 ນະ. ໄຄ ໂອ້ຍ ອັນນີ້ແພງອີ່ຫຼີຫຼໍ. ພໍ່ໃຫຍ່ ມື້ອື່ນເມືອຈັກໂມງພໍ່ໃຫຍ່? ໂອ້ ກະເມືອແຕ່ເຊົ້ານີ້ແຫຼະ ກະຢູ່ຮອດພຸ້ນກະ 7 8 9 ໂມງພຸ້ນແຫຼະ. ໂອ້ ເມືອແຕ່ເຊົ້າເນາະ. ເມືອແຕ່ເຊົ້າ ເພາະວ່າເພິ່ນເວົ້າກັນໃຫ້ມັນແລ້ວ ແລ້ວກໍຈັກມາເດ້ ບໍ່ແມ່ນຊິເມືອນອນເມືອຢູ່ເດ້ບັດນີ້. ເມືອນີ້ກໍປາດໂທ້ ພັງເມືອພັງເອົາເອງບໍ່ແລ້ວເອີຍ. ປາດ ເລື່ອງເວົ້ານັ້ນ ເກັ່ງຂະໜາດບໍ່ພໍ່ໃຫຍ່? ປາດໂທ້ ເຈົ້າຍັງບໍ່ທັນເຫັນບໍ່? ເຫັນແຕ່ໃນຄລິບ. ເຫັນແຕ່ລົງຄລິບ ເຈົ້າເມືອເບິ່ງມື້ອື່ນ ເບິ່ງໂລດ. ປັກເລີຍັງນ້ອຍກວ່າແຫຼະ ສຽງດັງ. ສ່ຳເວົ້າໃສ່ໄມບໍ່ພໍ່ໃຫຍ່? ແມ່ນເບິດ ເທິງເອື້ອຍເທິງນ້ອງເບິດ ໃນຈຸ້ມເຈ້ຍເຂົາໃນເລື່ອງການເວົ້າ. ໂອ້ ຂະໜາດມັນ ຈົນບໍ່ຖືກຄົນໃນບ້ານ ຈົນບໍ່ຖືກໃຜ. ຄົນປາກຮ້າຍເຂົາເນາະພໍ່ໃຫຍ່. ໂອ້ ຍາກເນາະພໍ່ໃຫຍ່ເນາະ. ເອົາເມຍບໍ່ຖືກຄົນນີ້ກໍຍາກໄດ໋ພໍ່ໃຫຍ່. ໂອ້ຍ ເອົາຜູ້ດີກໍດີ ເນາະ ຂຶ້ນແລ້ວກໍຂຶ້ນນອນ ມັນຄ່ຳແລ້ວກໍຂຶ້ນນອນ. ອອກສ່ຳເກົ່າເນາະພໍ່ໃຫຍ່ເນາະ ມື້ອື່ນ. ອອກປະມານ 7 8 ໂມງສ່ຳເກົ່າເນາະ. 7 8 ໂມງພຸ້ນແຫຼະ. ເຊົ້າຂ້ອຍກໍຊິເຂົ້າໄປຫານ້ອງຊາຍຂ້ອຍ ເອົາລົດນ້ອງຊາຍຂ້ອຍແຫຼະໄປ. ມີຢູ່ບໍ່ພໍ່ໃຫຍ່ ຜາຍເຈົ້າຫະ? ຮະ? ຜາຍຜູກແຂນມີຢູ່ບໍ່? ບໍ່ ບໍ່ມີໃດ. ໂອ້ ຢ່ານະ ບໍ່ຜູກກໍຢ່າ ບັດແລຈັ່ງຜູກບໍ່ແລ. ເຈົ້າ ບໍ່ຜູກກໍຢ່າ ຂ້ອຍຊິໄປຖາມເບິ່ງຫຼານນັ້ນ ອີນາຍນີ້ຢູ່ຫັ້ນບໍ່ ຫຼືຢູ່ໃສ? ດຽວນີ້ນັ້ນ ພົບປວງຫຼວງໜີໄປທາງອື່ນພຸ້ນ ຢາກເມືອກໍໄດ້ເມືອຢູ່ດອກ ກໍບໍ່ແມ່ນຂ້ອຍຊິໄລ່ຫານພານໜີແຕ່ນີ້ນີ້ເນາະ. ມີແຕ່ມື້ພໍ່ໃຫຍ່ໄປເວົ້າປາກັນມາແລ້ວຈັ່ງຜູກແຂນເອົາຂວັນເນາະພໍ່ໃຫຍ່ເນາະ. ມື້ນັ້ນຈັ່ງເວົ້າກັນເນາະ. ບັດແລຈັ່ງວ່າຜູກຂ້ອຍໄປ ເອົານັ້ນດອກ. ມື້ນີ້ນະບໍ່ຜູກກໍຢ່າ ຂ້ອຍຊິນຳໄປຖາມ ແຕ່ວ່າມັນໄປຢູ່ຖຽງຊຸມນັ້ນແຫຼະ ມັນຊິຢູ່ໃນຫັ້ນບໍ່ ຫຼືມັນຊິໄປນອນຢູ່ໃສ? ຢາກຮູ້ຈັກນີ້ນະ ໄປບໍ່ລຳບໍ່ລອຍ ເປັນນັ້ນເປັນນີ້ ຂ້ອຍໄດ້ເປັນໂທດໃດ. ຂ້ອຍເວົ້າແຈ້ງໃດ. ໂອ້ ແມ່ນແລ້ວ ຂອງເຂົາເວົ້າມື້ນັ້ນນະ ເວົ້າ ທຳມະດາແຫຼະ ຄ່ຳມືດແລ້ວ ຂ້ອຍຢາກໄປຖາມເບິ່ງລາວນີ້ໄດເດີ ເວົ້າແລ້ວເດີ. ຈັກໜ້ອຍ ນັ້ນແຫຼະ ຈັກໜ້ອຍກໍໄປ ມັນຄ່ຳແລ້ວ ເຮັດແນວໃດ ມັນ ບໍ່ຈັກ ນຳຢູ່ໄກບໍ່ພໍ່ໃຫຍ່? ຫັ້ນເດ ຫັ້ນຖຽງຫັ້ນເດ. ລາງເທື່ອນອນຢູ່ຖຽງນັ້ນກໍໄຄຢູ່ດອກ ຢ້ານມັນໄປທາງອື່ນພຸ້ນນະ ເດນີ້ນະ. ວານນີ້ນະໄປນອນຢູ່ຫ້ວຍພຸ້ນ. ເອົ້າ ນອນຢູ່ຫ້ວຍແບບໃດພໍ່ໃຫຍ່ນະ? ເອົ້າ ກໍນອນໃນຫ້ວຍ ນອນຢູ່ໃນອັນ ບໍ່ວ່າດອກ ນອນໃນກະໂຕນ້ຳນະ ນອນຢູ່ເທິງໃນແຄມຫ້ວຍນັ້ນແຫຼະ. ປ້າ ເວົ້າໄປແລ້ວຍຸງຮີດເດ້ເຈົ້າພໍ່ໃຫຍ່. ເອົ້າ ແຕ່ເຊື່ອກິນມັນກໍບໍ່ຢ້ານແລ້ວ ຄົນແນວປົບແນວລີ້ ເວົ້າແນວບອກ ເຊື່ອໄດ້ ເຊື່ອໄດ້ ມັນກໍບໍ່ຢ້ານ. ຂອງລົບໆ ອັນເຂົາມາລົງຄລິບນີ້ ຂ້ອຍ ເມຍບັກພວນມາ ກັບບັກພວນມາໂທ ມາຖອນບໍ່ ຂ້ອຍຫາເຫັດ ຫາພຽງໄປນອນຢູ່ ຫັກພົດໄມ້ອັນໃນອັນແຄມຫ້ວຍນະ ໄປປູນອນຢູ່ໃນຫັ້ນນະ. ໄມ້ຊ່ຳຂານີ້ມັນເອົາໄປປູອັນ ໄປອັນເຮັດມູນອັນ ອັນນັ້ນມັນນັ້ນ. ອໍ ເອົາໄມ້ມູນພຸ້ນເນາະ. ເອົ້າ ຫຍັງມັນກໍມູນ ມັນກໍເຮັດຂອງແນວປົບລີ້ ອັນເຂົາອັນມາຖາມນີ້. ຊ່ຳພໍ່ໃຫຍ່ໄປເມຍຢູ່ວິລະນະ ເອົາມີຫຍັງກໍຍັດໃສ່ໝອນ ເອົາເຮັດໝອນໃຫ້ເດ້ພໍ່ໃຫຍ່. ເອົາຫຍັງ ບໍ່ແມ່ນວິລະ ອັນນັ້ນພຸ້ນ ຄົນຢູ່ບ້ານອັນນັ້ນພຸ້ນ ບ້ານອັນ ຄົນລະຄົນເນາະພໍ່ໃຫຍ່ເນາະ. ບ້ານກັງພຸ້ນ. ເອົາພົດໄມ້ໃສ່ອັນຖົງອັນ ຜູ້ອີນັ້ນ ແລ້ວກໍນອນດັງຄາບໆມາ ພໍ່ໃຫຍ່ເວົ້ານະ. ຂ້ອຍໝູນລົດສຽງຄວາກຂີ້ຄວາກຂີ້ ຂ້ອຍເບິ່ງ ຂ້ອຍຈະວ່າຜູ້ເຖົ້າມາ ຂ້ອຍເອົາໝອນໃຫ້ 10 ໜ່ວຍ. ໂອ້ ເງິນອີກ 5 ລ້ານມາຈຸດນັ້ນໄດ໋. ໄກ່ຫົກໂຕ ຈັກຊິໃຫ້ດີຊ່ຳໃດ ເຂົ້າອີກສອງສອບ ເມຍຜູ້ນັ້ນນັ້ນ. ປານນັ້ນຍັງລັກເມືອ ເມືອກໍເມືອແຫຼະ ຫາກເຂົາສົ່ງເບິດດອກອັນນັ້ນນະ. ເອົາ ສົ່ງຄ່າດອງຄືກັນບໍ່ພໍ່ໃຫຍ່? ສົ່ງຄ່າດອງຂ້ອຍເບິດ ຄຳບາດໜຶ່ງກໍສົ່ງຂ້ອຍອັນນັ້ນ. ນັ້ນພຽງອີກ ນັ້ນເນາະພໍ່ໃຫຍ່ເນາະ. ຄືວ່າຄົນຊິມາເອົາກາບຕານບໍ່ໄດ້ມາເອົາເລີຍບໍ່ພໍ່ໃຫຍ່? ມານີ້ຈັກມື້ໃດລະເຂົາຊິມາ ມື້ອື່ນ ມື້ຮືນີ້ບໍ່ຈັກແຫຼະ. ຄົນບ້ານນັ້ນ ອາລັນນີ້ນະ ເຂົາຖາມແລ້ວມື້ນັ້ນ ເຂົາເອົາຮອດເບີໂທຂ້ອຍ. ຂ້ອຍວ່າຄັນຊິມາໄປຫາຂ້ອຍແລ້ວໂທຫາຂ້ອຍເດີ ເຂົາ ເຂົາວ່າ ໂຕຫວ່ານອັນນັ້ນນະ ຄຳພໍ່ໃຫຍ່ບໍ່ເຮັດແລ້ວກໍຢ່າແລ້ວເນາະ ລາວເອົາເມືອແລ້ວວ່າຂອງລາວ. ບໍ່ແລ້ວ ຂ້ອຍບໍ່ໄດ້ ເຈົ້າບໍ່ໄດ້ໃຫ້ເມືອບໍ່? ຂ້ອຍບໍ່ທັນໄດ້ໃຫ້ເອົາເມືອໃດ ຄັນລາວເອົາເມືອແລ້ວ ລາວກໍຢ່າເລີຍ. ລາວຊິໃຫ້ເຈົ້າບໍ່ຫຼືໃດ ຄັນວ່າມື້ອື່ນແລ້ວ ຄັນວ່າໄປພໍ້ກັນກັບລາວ ມາພໍ້ແລ້ວ ເຈົ້າເອົາເງິນໃຫ້ລາວເດີ ຄ່າຂອງລາວຫັ້ນນະ. ໂອ້ ເລື່ອງຂ້ອຍເຮັດນະ ບໍ່ພາໂອນດອກ ເອົາໃຫ້ແຕ່ຄ່າອັນຈັກຈັ່ນລາວຫັ້ນນະ. ມື້ນີ້ກໍເບົາ ພໍ່ແພດກໍວ່າຢາກໄດ້ຢູ່ ຫາກລາວບໍ່ໄດ້ຢູ່ແລ້ວກໍ ແລ້ວຈັ່ງວ່າໃຫ້ພໍ່ໃຫຍ່ມາສູດມາຫຍັງເນາະ. ຈັ່ງໃຫ້ຄາຍພໍ່ໃຫຍ່ຕໍ່ເນາະ ພໍ່ໃຫຍ່ເນາະ. ບັດນັ້ນຄາຍຂ້ອຍນັ້ນຕ່າງຫາກເນາະ ເອົາໃຫ້ຄ່າຂອງລາວຫັ້ນຊື່ໆດອກ. ແລ້ວກໍເຮົາກໍຖືເວົ້າກັບລາວ. ໃຫ້ເຈົ້າຖາມກັບລາວເອງໂລດນະ ບໍ່ພາວອັນນັ້ນກໍຢ່າ ບໍ່ແລ້ວ ຂ້ອຍຊິລົງໄປ. ໂອເຄພໍ່ໃຫຍ່ ມາ ເອົາໄມ້ນຳພໍ່ໃຫຍ່ເດີ ພໍ່ໃຫຍ່ເດີ ອະນຸຍາດເດີ. ມາມື້ອື່ນພໍ່ໃຫຍ່ໄປປະໄປຫ້າງກັນແລ້ວ ມາຊິຜູກແຂນເອົາຂວັນພໍ່ໃຫຍ່ເອີຍ. ມັນຍັງໃຈຂ້ອຍມັນບໍ່ໄດ້ປ່ຽນນະ ບໍ່ແລ້ວ. ໂອເຄຊະເນາະພໍ່ໃຫຍ່ເນາະ. ຂ້ອຍຊິລົງໄປຖາມຫຼານຫັ້ນ ລາວຢູ່ໃນຫັ້ນ. ຄ່ຳມືດເລີຍ. ນີ້ແຫຼະລາວຢາກເອົາເລື່ອງ ຢາກເອົາໂທດຂອງຂ້ອຍ ມັນຫາກເອົາຂ້ອຍບໍ່ໄດ້ນະ ບໍ່ໄດ້. ໂອ້ ເຂົ້າໃຈບໍ່ແລ້ວ. ອັນນັ້ນເນາະ ນີ້ ໄປນີ້ບໍ່ໄດ້ບອກຂ້ອຍວ່າຊິໄປນອນຢູ່ຫັ້ນຢູ່ນີ້ ກໍບໍ່ບອກແມ່ນບໍ່ແຫຼະ. ມັນເປັນມາ ໃຜເປັນໂທດກໍບໍ່ແມ່ນຂ້ອຍນີ້. ຂ້ອຍຢາກຖາມເບິ່ງ ຜູ້ໃດກໍດີ ຂອງແຕ່ເອົາກໍບອກເດ້ ບໍ່ໃຫ້ໄປນອນພຸ້ນນອນພີ້ເນາະ ພໍ່ໃຫຍ່ເນາະ. ທຳມະດາແລ້ວ. ໄປໃຫ້ບອກອອກໃຫ້ສັນຍາຫຍັງອັນນີ້. ເອົາບໍ່ ເອົາໄດ້ ບໍ່ຖືໝໍ້ໄຟໄປນຳບໍ່ພໍ່ໃຫຍ່? ມັນມືດໄດ໋ບັດມານະ. ໝໍ້ໄຟຄືບໍ່ຖືໄປນຳ? ໝໍ້ ນີ້ເດ້ ນີ້ນະ ນີ້ຖຽງອັນນີ້ດຽວເຫັນຢູ່. ໂອເຄຊະພໍ່ໃຫຍ່ ໂອເຄ ໂອເຄ ພໍ່ແມ່ພີ່ນ້ອງເອີຍ ຄ່ຳແລ້ວບັດນີ້ ເມືອແລ້ວບັດນີ້. ພໍ່ໃຫຍ່ເພິ່ນກໍອາລົມບໍ່ດີແລ້ວເດ້ ເພິ່ນກໍຫາຍແລ້ວ ໄປນຳເມຍແລ້ວ. ໂອ້ ຄ່ຳທັງເມຍແລ້ວບັດນີ້ເນາະ.